ນ້ອງເຮີດ ນ້ອງເຮີດນີ້ເວົ້າລາວໄດ້ເນາະ ເກັ່ງໆ. ໂອ້ ເຮືອນລາວກໍພີ່ນ້ອງ ໂອ້ ບໍ່ໄດ້ມຸງສັງກະສີເດ້ພີ່ນ້ອງ ເພິ່ນເອົາມຸງອີ່ຫຍັງນີ້ນະ ມຸງສັບ ໄມ້ເພິ່ນສັບຟາກມາມຸງເອົາ. ນອນ ເຈົ້ານອນນີ້ບໍ່ ຫຼືນອນໃສກາງຄືນນະ? ແມ່ນ. ນອນນີ້ເລີຍ. ອໍ ໃຊ້ຄຳວ່າໂດຍເອົາລະ ໂດຍເອົາຈັ່ງງາມເດີ. ສະບາຍດີພີ່ນ້ອງ ສະບາຍດີ FC ທຸກໆທ່ານເດີ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈອຍພີ່ນ້ອງ. ບ່າວຈອຍເຫັນເຮືອນຢູ່ດ້ານຫຼັງນີ້ພີ່ນ້ອງ ເຫັນຄົນຢູ່ແວບໆຢູ່ພີ່ນ້ອງ ກໍເລີຍຊິເຂົ້າໄປເບິ່ງ ໄປຖາມຄວາມເປັນຢູ່ຂອງເພິ່ນພີ່ນ້ອງ. ໝູ່ບ້ານທີ່ບໍ່ມີໄຟຟ້າພີ່ນ້ອງ ໝູ່ບ້ານໃນຊົນນະບົດ ເປັນບ້ານນ້ອງ ຢູ່ໃນບ້ານດຽວກັບບ້ານນ້ອງເໜືອ ນ້ອງວອນ. ໄດ້ຍິນຊາວບ້ານເພິ່ນວ່າເຮືອນນີ້ກໍລຳບາກເນາະ ຢູ່ກັນພຽງແຕ່ບໍ່ເທົ່າໃດຄົນໜຶ່ງພີ່ນ້ອງເນາະ. ເພິ່ນບອກຄ່າວໆ ດຽວບ່າວຈອຍຊິເຂົ້າຂຶ້ນໄປໂອ້ໄປລົມໄປຖາມນ້ອງໆເພິ່ນເນາະ. ຜູ້ສາວ ຜູ້ສາວ ຜູ້ສາວບໍ່? ປະມູນບໍ່ໄກ? ເສັດ ຕຽມແລ່ນມາ ເອົາ ນັ່ງ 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 ນັ່ງ. ໂອ້ ເມື່ອກີ້ນີ້ເຫັນແວບໆ ຊິປົບແຫຼະ. ໂອ້ ພີ່ນ້ອງເອີຍ ເຮົາວ່າເຮືອນຄົວ. ເຈົ້ານອນນີ້ບໍ່? ເບະໃນບໍ່? ແມ່ນ. ໂອ້ ຊື່ໃດເຈົ້າລະນາງນີ້ນະ? ນາງເຮີດ. ຫານ? ນາງເຮີດ. ເຮີດ ນາງເຮີດ. ຜູ້ນັ້ນເດ? ນາງເງິນ. ນາງຫຍັງເກາະ? ນາງເງິນ. ເງິນ. ຊື່ແຕ່ລະຄົນນີ້ເນາະ ຊັ້ນແມ່ນເອີ້ນຍາກ. ເຮືອນເຈົ້າບໍ່ນີ້ນະ? ແມ່ນ. ໂອ້ ໂອ້ ເຈົ້າເວົ້າລາວໄດ້ເນາະ ເກັ່ງໆໆໆ. ນາງເຮີດເນາະ. ແມ່ນ. ນາງເຮີດກັບນາງຫຍັງເກາະ? ນາງເງິນ. ເງິນ. ແມ່ນ. ສອງອ້າຍນ້ອງບໍ່? ໂອ້ ພີ່ນ້ອງ ນອນນີ້ເດ້ເຈົ້າເນາະຫຼານເນາະ. ແມ່ນ. ໂອ້ ເຮືອນຄົວເລີຍພີ່ນ້ອງ ຄືຊິຮ້ອນນະ ບໍ່ນອນ. ອັນນີ້ເຮືອນເພິ່ນເດ້ພີ່ນ້ອງ ປະມານ 2 ແມັດຄວາມກວ້າງນະ ປະມານ 2 ແມັດ. ອອກມານັ່ງຢູ່ນອກນີ້ກ່ອນລະ ມາພີ້ມາ. ນັ່ງຢູ່ນີ້ ນັ່ງນີ້ ຕະກູນີ້ກໍໄດ້ນະ. ມາລະມາ ຜູ້ນັ້ນເດ້ບໍ່ມາບໍ່? ຈັກຄົນເຮືອນເຈົ້ານະ ທັງໝົດນະ? ຫ້າຄົນ. ຫ້າຄົນ. ໜຶ່ງ ສອງ ແລ້ວກໍມີອ້າຍຜູ້ໜຶ່ງບໍ່? ອ້າຍບໍ່ອອກໄປເມື່ອກີ້ນີ້? ແມ່ນ. ອໍ ພໍ່ແມ່ຫ້າຄົນພີ່ນ້ອງເອີຍ. ນ້ອງເຮີດ ນ້ອງເຮີດນີ້ເວົ້າລາວໄດ້ເນາະ ເກັ່ງໆ. ໂອ້ ເຮືອນລາວກໍພີ່ນ້ອງ ໂອ້ ບໍ່ໄດ້ມຸງສັງກະສີເດ້ພີ່ນ້ອງ ເພິ່ນເອົາມຸງອີ່ຫຍັງນີ້ນະ ມຸງສັບ ໄມ້ເພິ່ນສັບຟາກມາມຸງເອົາ. ນອນ ເຈົ້ານອນນີ້ບໍ່ ຫຼືນອນໃສກາງຄືນນະ? ແມ່ນ. ນອນນີ້ເລີຍ. ອໍ ໃຊ້ຄຳວ່າໂດຍເອົາລະ ໂດຍເອົາຈັ່ງງາມເດີ. ໂດຍ ເວລາອ້າຍຖາມ. ໂດຍ. ນີ້ໄດ້ໄປຮັບຈ້າງຢູ່ແຖວນອກຢູ່ບໍ່ ຫຼືບໍ່ໄດ້ໄປ? ເຈົ້າຄືເວົ້າລາວໄດ້ອີກຊະ? ບໍ່ໄດ້. ໄດ້ແລ້ວ ສ່ຳນີ້ຖືວ່າໂອເຄແລ້ວ. ມື້ນີ້ບໍ່ໄດ້ໄປໄຮ່ ບໍ່ໄດ້ໄປບໍ່ໄຮ່ມື້ນີ້? ແມ່ນ. ຢູ່ເຮືອນບໍ່? ປູກແລ້ວເຂົ້ານະ? ປູກແລ້ວ ສຸກແລ້ວ. ພີ່ນ້ອງບົນຢູ່. ນີ້ສະພາບ. ໂອ້ ນີ້ເຮົາບັງເອີນພົບກັບສອງສາວ. ກາງຄືນນອນຢູ່ນີ້ບໍ່ ຫຼືໄປນອນເຮືອນໝູ່? ນອນເຮືອນໝູ່. ນອນເຮືອນໝູ່ແມ່ນບໍ່? ໂດຍ. ບໍ່ໝົດກັນເນາະ. ອັນນີ້ຮອນ ກໍນອນເຮືອນນີ້. ອໍ ຜູ້ນັ້ນເນາະ ຜູ້ນີ້ນອນເຮືອນນີ້. ນ້ອງເງືອນນີ້ນອນນີ້. ໂດຍ. ເຈົ້ານະໄປນອນເຮືອນໝູ່ ບໍ່ໝົດກັນເນາະ. ອໍ ໃຜໄປນອນເຮືອນນ້ອງເໜືອ? ຂ້ອຍ. ເຮືອນໂຕໃໝ່ນັ້ນບໍ່? ໂດຍ. ເຈົ້າໄປນອນພຸ້ນບໍ່ດຽວນີ້? ໂອ້ ນີ້ພໍດີໄປນອນນຳບ້ານນ້ອງເໜືອພີ່ນ້ອງ. ໂອ້ຍເນາະ ກິນຫຍັງ ໄດ້ຫຍັງກິນມື້ນີ້ນະ? ກິນໜໍ່ໄມ້. ກິນໜໍ່ໄມ້. ໂດຍ. ໂອ້ ກິນແຕ່ໜໍ່ໄມ້ຫັ້ນແຫຼະເນາະ ອາຫານຫຼັກເລີຍພີ່ນ້ອງເອີຍ. ບໍ່ຢູ່ບໍ່ນອນ ຜ້າຫອກຜ້າຫົ່ມຈັກຢູ່ໃສເບິດເນາະ. ເຫັນແຕ່ເບື້ອງນັ້ນແຫຼະພີ່ນ້ອງ. ນີ້ໂຊລາເຊວແຜ່ນໜຶ່ງພີ່ນ້ອງ 100 ວັດ. ຝົນຕົກມານີ້ຮົ່ວບໍ່? ໂດຍ. ປຽກບໍ່? ປຽກມື້ນີ້ ບໍ່ເຫຼືອແລ້ວເນາະ. ໂຕນັ້ນໄດ້ປຽກບໍ່ ບ່ອນເຈົ້ານອນນະ? ໂດຍ. ເອີ ປຽກເນາະ. ເບິ່ງບ່ອນຢູ່ບ່ອນນອນເພິ່ນພີ່ນ້ອງ ໃຫ້ເຫັນຊະ. ນ້ອງນ້ອຍໃນຊົນນະບົດພີ່ນ້ອງ ທາງບ້ານໜອງເໜືອພີ້ແຫຼະພີ່ນ້ອງ ທາງບ້ານໜອງເໜືອ ໜອງວອນພີ້ແຫຼະ. ພົບກັບໜຶ່ງຄອບຄົວທີ່ລຳບາກ. ນອນຢູ່ຫັ້ນບໍ່ຮ້ອນບໍ່? ນອນຫັ້ນ. ໃຜນອນຢູ່ຫັ້ນນະ? ບ່ອນນັ້ນນະ. ແມ່ຂ້ອຍ. ແມ່ນອນຫັ້ນ. ໂອ້ ແມ່ນອນຫັ້ນ. ຢ່າຕົກໃຈເດີ ສຽງອ້າຍດັງເດີ. ໃຫ້ຄົນເວົ້າແບບນີ້ ໃຫ້ຄົນເວົ້າດັງ ເວົ້າກະໂຫຼກກະເຫຼກ ແຕ່ຄົນໃຈດີ. ໃຫ້ຄົນເວົ້າແບບນີ້ ເວົ້າບໍ່ມີຫາງສຽງ ເວົ້າບໍ່ມ່ວນ ອ້າຍນະ. ເອີ ພໍ່ແມ່ນອນຫັ້ນກັບພໍ່. ພໍ່ເສຍແລ້ວ. ໂອ້ ສະແດງວ່າມີແຕ່ແມ່ຊຸມເຈົ້ານະ. ແມ່ນ. ໂອ້ ມີແຕ່ແມ່ລ້ຽງລູກ ລ້ຽງລູກສີ່ຄົນເລີຍນີ້ເນາະ. ໂດຍ. ມີເຈົ້າສອງ ອ້າຍເປັນສາມ ແລະຜູ້ໜຶ່ງນ້ອງຫຼ້າບໍ່? ຜູ້ນ້ອຍບໍ່? ໂດຍ. ໂອ້ ເປັນສີ່ ຫ້າ ທັງແມ່. ແມ່ໄປສັກເຂົ້າໄຮ່ບໍ່ມື້ນີ້ ຫຼືໄປທາງໃດ? ໄປຊ່ອນປາ. ໄປຊ່ອນປາ. ຊຸມເຈົ້າກໍເຮັດບໍ່ໄຮ່? ບໍ່. ບໍ່ໄດ້ເຮັດ. ເອົ້າ ຄືບໍ່ເຮັດໄຮ່ຊະ? ເປັນຫຍັງຄືບໍ່ເຮັດໄຮ່? ບໍ່ມີດິນບໍ່ ຫຼືວ່າບໍ່ໄຫວ? ບໍ່ໄຫວ. ບໍ່ໄຫວເນາະ. ໂດຍ. ມັນຕ້ອງໄປຖາງໄຮ່ ບໍ່ໄດ້ເຮັດໄຮ່ ເອົາເຂົ້າໃສກິນຊະ? ເຈົ້າເອົາເງິນໃສຊື້ເຂົ້າ? ບໍ່ ໄດ້ຊື້. ເອົາເຂົ້າໃສກິນ? ບໍ່ມີເງິນ. ເອົາເຂົ້າໃສກິນຊະບັດນີ້? ຫາມາໄດ້ໃສເຂົ້າ? ໄປຂໍເຂົາບໍ່ ຫຼືວ່າໃດ? ຫຼືໄປຮັບຈ້າງແນວອື່ນ ໄປຮັບຈ້າງເສຍຫຍ້າໄຮ່ແລ້ວເຂົາເອົາເຂົ້າໃຫ້? ລາວຕອບບໍ່ເປັນ ລາວຢາກຕອບຢູ່ພີ່ນ້ອງ. ຖາມໄປຖາມມາແລ້ວ ເພິ່ນເປັນຄອບຄົວທັງໝົດຫ້າຄົນພີ່ນ້ອງເອີຍ. ນ້ອງເຮີດນີ້ ນ້ອງເຮີດກັບນ້ອງເງິນ ພີ່ນ້ອງເອີ້ນເງິນຊະ ນ້ອງເຮີດກັບນ້ອງເງິນເນາະ. ມີແຕ່ແມ່ບໍ່ມີພໍ່ພີ່ນ້ອງ. ນີ້ຢູ່ກະຕ໊ອບນ້ອຍໆ ເຮືອນຄົວບ່ອນນັ້ນແຫຼະແມ່ນບ່ອນແມ່ນອນພີ່ນ້ອງ. ລູກສາວນອນນີ້ ອ້າຍກໍນອນນີ້ບໍ່? ບໍ່. ອ້າຍໄປນອນໝ່ອງອື່ນອີກ. ມີແຕ່ນ້ອງເງິນກັບນ້ອງອີກຜູ້ໜຶ່ງ ແລ້ວກໍສ່ວນເຈົ້າໄປນອນເຮືອນນ້ອງເໜືອເນາະ. ແມ່ນ. ອໍ ບໍ່ໄດ້ເຮັດໄຮ່ພີ່ນ້ອງເອີຍ ບໍ່ໄດ້ເຮັດໄຮ່ ບໍ່ຮູ້ວ່າເພິ່ນເອົາເຂົ້າໃສກິນ. ເພິ່ນຍັງຕອບເຮົາບໍ່ໄດ້ວ່າເອົາເຂົ້າໃສກິນ. ຄັນວ່າປະນານບໍ່ຮູ້ວ່າເອົາເຂົ້າມາແຕ່ໃສ ອິດຕະແລະດອຍຈາ. ອິດຕະແລະ ອິດຕະສະໄລ ສະໄລນາວ ສະໄລຍາບືມບໍ່? ແລະຍາໄປຕະບຶນຕະສະໄລບໍ່ວ່າ? ຍັງຫາຄຳຕອບໃຫ້ບໍ່ໄດ້ ເພິ່ນຍັງບໍ່ນັ້ນເນາະ. ກໍຄືເຮັດໄຮ່ເນາະ ເຮັດບໍ່ ຫຼືບໍ່ໄດ້ເຮັດ? ເຮັດບໍ່? ແມ່ນ. ເຮັດຢູ່ພີ່ນ້ອງ ແຕ່ໄດ້ເຂົ້າໜ້ອຍວ່າຊັ້ນຊະເນາະ. ໄດ້ເຂົ້າໜ້ອຍແລ້ວ ມີແຕ່ສາວໆ ຍັງບໍ່ທັນໄດ້ໃຫຍ່ ກຳລັງຜູ້ຊາຍໄດ້ເຮັດໄຮ່ ຕັດໄມ້ ຕັດຕົ້ນໄມ້ຕົ້ນຕອກພີ່ນ້ອງ. ນີ້ແຫຼະພີ່ນ້ອງ ສາວລາວໃນຊົນນະບົດພີ່ນ້ອງ ຄອບຄົວຍາກຈົນອີກຄອບຄົວໜຶ່ງ ບ່ອນຢູ່ບ່ອນເຊົາກໍແທບຈະບໍ່ຢາກມີນະພີ່ນ້ອງ. ດຽວເຮົາໄປຣີວິວໃຫ້ເບິ່ງອີກດ້ານທາງລຸ່ມນີ້ພີ່ນ້ອງ. ດຽວບ່າວຈອຍຈະລົງໄປລຸ່ມນີ້ເນາະ. ອາຫານການກິນພໍໄດ້ຢູ່ ໄປຫາຊ່ອນປູຊ່ອນປາ ແຕ່ເຂົ້ານີ້ແຫຼະເນາະ. ເບິ່ງເຮືອນເພິ່ນພີ່ນ້ອງ ມຸງຟາກເດ້ ມຸງຟາກ ອັນນີ້ສັບໃໝ່ມັນຮົ່ວເດ້ພີ່ນ້ອງ. ຜ້າຫົ່ມໝ່ອງຢູ່ໝ່ອງເຊົາ. ໃຫ້ພີ່ນ້ອງເບິ່ງເຮືອນລາວເດີພີ່ນ້ອງ ເຮືອນເນາະ ເປັນຫຼັງນ້ອຍໆໜຶ່ງພີ່ນ້ອງເອີຍ. ມຸງຟາກ ບ່ອນເຮືອນຄົວນີ້ກໍເປັນແມ່ລາວນອນ. ນີ້ເຮືອນນ້ອງໄມພີ່ນ້ອງ ນ້ອງໄມບໍ່ຢູ່. ເຂດນີ້ກໍໜ້າສົງສານສຸເພິ່ນເນາະພີ່ນ້ອງເນາະ. ໄມ້ກະ ໄມ້ເຮືອນກໍພໍແຕ່ເກັບເປັນໄມ້ກະປຸງກະປາງມາເຮັດພີ່ນ້ອງ. ຄວັນຕວດໆເລີຍເນາະພີ່ນ້ອງເນາະ. ພຸ້ນທາງເອື້ອຍເພິ່ນໄປຕັກນ້ຳພີ່ນ້ອງ. ເອົາເຮືອນຄົວເປັນບ່ອນນອນ ພໍແຮງແລ້ວ. ເສື້ອຜ້າກໍຄວັນຂະໜາດນັ້ນເນາະ. ຄືບໍ່ໄປຫາຮັບຈ້າງແຖວບ້ານດົງ ບໍ່ໄປບໍ່? ບໍ່. ເຄີຍໄປຢູ່ບໍ່? ບໍ່ເຄີຍ. ບໍ່ເຄີຍ. ເຈົ້າໄດ້ຮຽນໜັງສືຢູ່ບໍ່? ບໍ່. ບໍ່ໄດ້ຮຽນ. ໂອ້ ແຕ່ເຈົ້າເວົ້າລາວໄດ້ເນາະ. ເວົ້າໄດ້ຢູ່ສ່ຳນີ້. ແມ່ນຈະໄປໃດມາໃດ ເຈົ້າຄືເວົ້າລາວໄດ້ຊະເນາະ? ປົກກະຕິຄົນແຖວນີ້ເວົ້າລາວບໍ່ເກັ່ງເດ້. ສ່ຳເຈົ້າຖືວ່າເວົ້າໄດ້ແລ້ວ. ປະມານ 11 12 ປີນ້ອງລາວນີ້. ຮູ້ບໍ່ອາຍຸຕົວເອງ ຮູ້ບໍ່? ບໍ່ຮູ້. ບໍ່ຮູ້ເນາະ. ໂດຍ. ຢູ່ເຮືອນນຳແມ່ນີ້ແຫຼະ. ບໍ່ໄດ້ໄປໃສເພິ່ນວ່າ. ເຂົ້າໄຮ່ເພິ່ນກໍບໍ່ໄດ້ຫຼາຍດອກພີ່ນ້ອງຫັ້ນນະ ເຂົ້າກິນເພິ່ນກໍລີ້ຢູ່ແຈນີ້ແຫຼະ. ຄັນເຮັດເປັນບ່ອນນອນເລີຍ ບໍ່ມີເຮືອນ ບໍ່ເຮືອນຄົວຢູ່ນີ້ນີ້ ເຢັນເດ້ບ່ອນນີ້. ແຕ່ບັດນີ້ມັນຊິຮ້ອນພີ່ນ້ອງ. ນີ້ລະພີ່ນ້ອງ ເຮົາມາພົບມາພໍ້ມາເຈີແບບບັງເອີນພີ່ນ້ອງ. ໂອ້ ເຫັນແລ້ວກໍໜ້າສົງສານເນາະ ມືນຕາຂະເມົາຂະເມົາຢູ່ພີ່ນ້ອງ. ເປັນຕາສົງສານເພິ່ນພີ່ນ້ອງ. FC ທ່ານໃດຮັບຊົມຄລິບ ຢາກຊ່ອຍເຫຼືອ ຢາກແບ່ງປັນ ກໍຕິດຕໍ່ບ່າວຈ່ອຍໄດ້ມາເດີພີ່ນ້ອງເດີ ດຽວບ່າວຈ່ອຍເປັນສະພານບຸນໃຫ້. ແຕ່ວ່າແຖບນີ້ນີ້ ເຮົາຈະຊື້ເຄື່ອງຂອງມາໃຫ້ນີ້ ຄ່ອນຂ້າງຈະຍາກເສັ້ນທາງ. ໄດ້ແທ້ນີ້ມີແຕ່ມອບເງິນມອບຄຳໃຫ້ເພິ່ນເອງພີ່ນ້ອງ ເພາະວ່າມັນຝົນຕົກແລ້ວ ເສັ້ນທາງເຂົ້າມາຍາກພີ່ນ້ອງ. ລຳບາກເດ້ ເສັ້ນທາງເຂົ້າມາກັບສາວຜູ້ໄທມື້ນີ້ກໍບໍ່ໄດ້ທຳມະດາພີ່ນ້ອງເອີຍ. ນີ້ລະເຮືອນນ້ອງເພິ່ນພີ່ນ້ອງ. ໂອເຄແລ້ວພີ່ນ້ອງ ຄລິບນີ້ບ່າວຈ່ອຍຂໍຈົບໄວ້ສ່ຳນີ້ກ່ອນເນາະ. ບັງເອີນເຮົາໄດ້ມາເຈີກັບນ້ອງເພິ່ນພີ່ນ້ອງ. ພົບກັນໃໝ່ໃນພີໜ້າ ສຳລັບພີນີ້ສະບາຍດີ. ຂໍຂອບຄຸນທຸກໆທ່ານເດີທີ່ໃຫ້ການຮັບຊົມ. ຝາກກົດໄລກົດແຊໃຫ້ບ່າວຈ່ອຍເດີພີ່ນ້ອງເດີ.